ະບາຍດີທ່ານຜູ້ຊົມ, ຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການນານາສາລະສຸຂະພາບກັບຜະລິດຕະພັນເມຕາເອັມເນາະ. ຊຶ່ງແນ່ນອນມື້ນີ້ພົບກັບພວກເຮົາທັງສອງຄົນ. ເຈົ້າ. ພວກເຮົາຮັບໜ້າທີ່ດຳເນີນລາຍການ ຈະມາໂອ້ມາລົມກັນກ່ຽວກັບບັນຫາສຸຂະພາບ ເຈົ້າ ເນາະ ແລະ ພ້ອມຈະນຳເອົາສາລະກ່ຽວກັບສຸຂະພາບນີ້ແຫຼະເນາະ ກ່ຽວກັບພະຍາດ. ເຈົ້າ. ຊຶ່ງມື້ນີ້ເຮົາຈະມາໂອ້ມາລົມກັນ ກໍຄືພະຍາດທາລາຊີເມຍ. ທາລາຊີເມຍ ເຈົ້າ. ເນາະ ຄວາມຮ້າຍແຮງມັນເປັນມາແນວໃດ? ອາການມັນມີແບບໃດແດ່? ແລ້ວມັນມີຈັກແບບຈັກຊະນິດ? ມື້ນີ້ ເຈົ້າ ອ້າຍນັດຈະມາແກ້ໄຂຂໍ້ຂ້ອງໃຈໃຫ້ກັບທ່ານຜູ້ຊົມກັນເລີຍເນາະ. ເຈົ້າ. ກະພະຍາດຮ້າຍພະຍາດໜຶ່ງກໍຄືວ່າເກີດມາແລ້ວ ຄືວ່າຄ້າຍໆວ່າເດັກນ້ອຍຄົນນີ້ ຫຼື ຄົນຄົນນີ້ເກີດມາໃຊ້ເວນໃຊ້ກຳ. ເຈົ້າ. ເພາະວ່າພະຍາດຮ້າຍທາລາຊີເມຍ ຫຼືວ່າທາງ ສປປ ລາວ ເຮົາເອີ້ນວ່າປາງກິນເລືອດ. ເຈົ້າ. ປາງກິນເລືອດ ມັນມີສອງແບບ ແບບເບຕາ. ເຈົ້າ. ເບຕາທາລາຊີເມຍ ກັບແບບອັລຟາທາລາຊີເມຍ. ແບບເບຕານີ້ ກໍຄືວ່າຕາຍຕັ້ງແຕ່ຢູ່ໃນທ້ອງ. ຄືບໍ່ໄດ້ມາລືມຕາເບິ່ງໂລກເລີຍ. ເຈົ້າ. ຄືຄອດອອກມາປຸບກໍເສຍຊີວິດເລີຍ. ພວກນີ້ຊິມີຕົວຊິບວມນ້ຳ. ເຈົ້າ. ກະດົງກະດູກຊິຜິດຮູບ. ນັ້ນຄືເປັນແບບເບຕາ ຄືຊິເສຍຊີວິດ. ແຕ່ວ່າແບບອັລຟານີ້ຊິມີໂອກາດອອກມາລືມຕາດູໂລກ ແຕ່ວ່າເກີດມາກໍຄືຈັ່ງວ່າຂ້າພະເຈົ້າໄດ້ບອກ ຄືເກີດມາເພື່ອໃຊ້ເວນໃຊ້ກຳ. ເຈົ້າ. ເພາະວ່າເກີດມານີ້ເພິ່ນນີ້ຮ່າງກາຍເພິ່ນບໍ່ຄືໝູ່ ເມັດເລືອດແດງເພິ່ນນີ້ມັນຊິຕາຍໄວ ຊິແຕກໄວ. ຄືອາຍຸເມັດເລືອດແດງຂອງຄົນທີ່ເປັນອັລຟາທາລາຊີເມຍນີ້ ກໍຄືວ່າຊິຢູ່ບໍ່ໄດ້ເກີນເດືອນ 2 ເດືອນ ມັນກໍຊິແຕກ. ເຈົ້າ. ຊຶ່ງອາຍຸເມັດເລືອດແດງຄົນເຮົາປົກກະຕິນີ້ ຄືວ່າມັນຢູ່ໄດ້ 4 ເດືອນ ຄື 120 ມື້ ມັນຈັ່ງຊິແຕກ. ເພາະສະນັ້ນຮ່າງກາຍເພິ່ນນີ້ ເມັດເລືອດແດງເພິ່ນແຕກໄວນີ້ ຮ່າງກາຍຊິຟ້າວເລັ່ງຜະລິດເມັດເລືອດແດງອອກມາໃຫ້ມັນທັນໃຊ້ ຜະລິດ ຜະລິດ ມັນກໍສົ່ງຜົນໃຫ້ຕັບກັບມ້າມເພິ່ນມັນໃຫຍ່ຂຶ້ນ. ເຈົ້າ. ເພາະວ່າຕ້ອງຟ້າວເຮັດວຽກ ເຮັດວຽກໜັກ ຕັບກັບມ້າມໃຫຍ່ຂຶ້ນ ທ້ອງມັນກໍຊິໃຫຍ່. ທ້ອງໃຫຍ່ແລ້ວບໍ່ພໍ ໂຕເພິ່ນຊິຊີດສີເຫຼືອງ. ເຈົ້າ. ແລະທີ່ສຳຄັນກໍຄືວ່າຕັບກັບມ້າມກໍເຮັດວຽກໜັກ ກະດູກກໍເຮັດວຽກໜັກ. ເຈົ້າ. ກະດູກເຮັດວຽກໜັກ ການຈະເລີນເຕີບໂຕເລີຍບໍ່ທັນໝູ່ ໂຕເພິ່ນຊິຊີດສີເຫຼືອງ ກໍຊິເດັກນ້ອຍ 10 ຂວບ ກໍຄືຈັ່ງເດັກນ້ອຍອາຍຸ 4-5 ຂວບຈັ່ງຊີ້ນະ. ເຈົ້າ. ແລ້ວກໍທີ່ສຳຄັນຄືວ່າໜ້າຕາເພິ່ນຊິຄ້າຍໆກັນ. ເຈົ້າ. ສັງເກດໂໜກແກ້ມເພິ່ນຊິສູງຂຶ້ນມາ ກະດູກມັນຊິຜິດຮູບ ເນາະ ດັງເພິ່ນກໍຊິຍຸບເຂົ້າໄປ ແລ້ວກະແຂນຊິລີບ ຂາລີບໆ ທ້ອງໃຫຍ່ໆ ໂຕຊີດໆ ໂຕເຫຼືອງ ຕາເຫຼືອງ ຕາລີໂຕນ. ເຈົ້າ. ນັ້ນຄືວ່າເກີດມາເປັນໃຊ້ເວນໃຊ້ກຳ. ແຕ່ວ່າທັງນັ້ນທັງນີ້ແລ້ວກໍຄືວ່າ ອັລຟາທາລາຊີເມຍມັນກໍມີສອງຢ່າງ ຄືວ່າເປັນທັງພາຫະ ພາຫະນີ້ຄືເປັນຄົນປົກກະຕິ. ເຈົ້າ. ພາຫະເປັນຄົນປົກກະຕິ ແຕ່ວ່າຄົນທີ່ບໍ່ປົກກະຕິ ຄືວ່າເປັນທາລາຊີເມຍເລີຍ ກໍເປັນອາການຄືຈັ່ງຂ້າພະເຈົ້າໄດ້ແນະນຳໄດ້ບອກ. ແມ່ນ ນັ້ນຄືອາການເປັນລັກສະນະນັ້ນ. ຄືພະຍາດທາລາຊີເມຍນີ້ເນາະ ຄືຈັ່ງທີ່ບອກວ່າ ຄົນທີ່ເປັນພາຫະ ຄົນທີ່ເປັນພາຫະນີ້ ບໍ່ສາມາດຊິຮູ້ເລີຍວ່າເພິ່ນເປັນພາຫະ ນອກຈາກວ່າເຮົາໄປກວດເລືອດ. ເຈົ້າ. ເພາະສະນັ້ນແລ້ວ ຜົວກັບເມຍກຳລັງຊິແຕ່ງງານກັນໃໝ່ ໄປກວດເລືອດຊະກ່ອນ. ເຈົ້າ. ຖ້າເກີດວ່າເຈົ້າສອງຄົນ ເຈົ້າກໍເປັນພາຫະ ຂ້ອຍກໍເປັນພາຫະ ແຕ່ງງານກັນ ມາຢູ່ກິນນຳກັນນີ້ ເປີເຊັນທີ່ລູກເຈົ້າອອກມາຊິເປັນທາລາຊີເມຍ ມີທັງໝົດສາມຄົນ. ເຈົ້າ. ສາມຄົນ ອີກຄົນໜຶ່ງຊິລອດ. ຖ້າມີສີ່ຄົນເດ້ ຄົນນີ້ຊິລອດເນາະ ອີກຄົນນີ້ຊິເປັນທາລາຊີເມຍແບບໜັກໆເລີຍ ອີກສອງຄົນຊິເປັນພາຫະ. ນັ້ນຄືຖ້າເກີດວ່າມີສີ່ຄົນ. ເຈົ້າ. ແຕ່ຖ້າເກີດວ່າ ຖ້າສອງຄົນມາແຕ່ງງານກັນ ຜົວກັບເມຍ ເປັນພາຫະຢູ່ຄົນໜຶ່ງ ລູກເຈົ້າຖ້າອອກມາສີ່ຄືກັນ ສອງຄົນຊິເປັນພາຫະ ອີກສອງຄົນຊິປອດໄພ ຄືບໍ່ໄດ້ຮັບເຊື້ອ ຄືບໍ່ໄດ້ຮັບເຊື້ອ. ອໍ. ເພາະສະນັ້ນການຕິດຕໍ່ມັນຄືແນວໃດ ກໍເກີດຈາກຖ່າຍທອດເປັນກຳມະພັນ. ອໍ ພະຍາດໂຕນີ້ແຜ່ເຊື້ອກັນໂດຍເປັນກຳມະພັນ. ເຈົ້າ ເປັນກຳມະພັນ. ເພາະສະນັ້ນ ເຖິງບອກວ່າ ຖ້າຮັກກັນແພງກັນ ຖ້າຢາກມີລູກກະພະຍາຍາມໄປກວດເລືອດຊະກ່ອນ ກ່ອນຊິມີລູກ. ເພາະວ່າຖ້າເກີດວ່າສອງຄົນເປັນພາຫະ ມີລູກໄປແລ້ວຈັ່ງໄປກວດເລືອດ ສ່ວນຫຼາຍໝໍເພິ່ນຊິບໍ່ຢາກໃຫ້ເອົາລູກໄວ້. ແມ່ນ. ເພາະວ່າຖ້າເອົາໄວ້ ຖ້າລູກຄອດອອກມາ ຄືວ່າເກີດມາໃຊ້ເວນໃຊ້ກຳ. ເຈົ້າ. ແລ້ວຄວາມທຸກຊິຕົກຢູ່ກັບເຈົ້າຜູ້ເປັນພໍ່ເປັນແມ່. ແມ່ນ. ຫາເງິນມາເທົ່າໃດກໍຊິເອົາມາໃຫ້ແຕ່ລູກ ມັກປົວຕັ້ງແຕ່ລູກ. ແລະຢ່າລືມເດ້ວ່າ ຖ້າສົມມຸດເພິ່ນເກີດມາເປັນຜູ້ຊາຍ ເກີດມາໃຫຍ່ເປັນບ່າວ ກໍຊິໃຫຍ່ເປັນບ່າວບໍ່ຄືໝູ່ ບໍ່ມີຄົນຢາກມາແຕ່ງງານນຳ. ເຈົ້າ. ເຮັດວຽກກໍບໍ່ໄດ້ເນາະ ຜູ້ໃດກໍບໍ່ຢາກເອົາໄປເປັນລູກເປັນຜົວ. ຖ້າເກີດເປັນຜູ້ຍິງ ກໍຊິບໍ່ຄືໝູ່ ເຮັດວຽກກໍບໍ່ໄດ້ ບໍ່ມີຜູ້ໃດເອົາໄປເປັນລູກເປັນເມຍ ອາຍຸກໍສັ້ນ ບໍ່ເກີນ 40 ປີກໍເສຍຊີວິດ. ເຈົ້າ. ແຕ່ວ່າກ່ອນຊິເສຍຊີວິດກໍທົນທຸກທໍລະມານ ທັງພໍ່ທັງແມ່ ແລ້ວກໍທັງລູກ. ແມ່ນ. ຢາກຈະຝາກໄວ້ເຈົ້າ. ເນາະ ກໍຖືວ່າອ້າຍນັດເພິ່ນຝາກໄວ້ ມາໂອ້ມາລົມກັນຕື່ມໃນໄລຍະນີ້. ແຕ່ວ່າມື້ນີ້ຈາກທີ່ພວກເຮົາໄດ້ນຳເອົາຜະລິດຕະພັນເມຕາເອັມເນາະ ເຂົ້າມາຢູ່ ສປປ ລາວ. ເຈົ້າ. ພວກເຮົາກະ ໄດ້ມີເຄສກໍລະນີພິເສດ ກໍຄືນ້ອງໄອຄິວ ເຊິ່ງວ່າເພິ່ນໄດ້ປ່ວຍເປັນທາລາຊີເມຍ ເຈົ້າ ເນາະ ອາການຂອງເພິ່ນກະຄືກັບເດັກນ້ອຍທົ່ວໄປ ກະຄືດັ່ງທີ່ອ້າຍນັດໄດ້ເຄີຍໄດ້ເວົ້າເນາະ ອາການຂອງນ້ອງໄອຄິວກໍຄືມີອາການເມື່ອຍລ້າ ເຈົ້າ ໄປໂຮງຮຽນນີ້ຄືແບບມີແຕ່ຢາກນອນນະ ເຈົ້າ ແບບໄປໂຮງຮຽນນີ້ແບບບໍ່ຢາກຫຼິ້ນກັບໃຜ ເຈົ້າ ມີແຕ່ຂ້ອຍຢາກນອນ ຢາກນອນ ຂ້ອຍເມື່ອຍ ຂ້ອຍຢາກນອນ ເຈົ້າ ເນາະ ຄືວ່າການຮ່ຳຮຽນຂອງເພິ່ນ ສາວຄູຈົນບອກວ່າການຮ່ຳຮຽນ ຫຼືວ່າການຮັບຮູ້ນີ້ຊ້າຫຼາຍ ເຈົ້າ ເນາະ ຈົນເພິ່ນໄດ້ມາເຈີຜະລິດຕະພັນເມຕາເອັມເນາະ ອາການເພິ່ນຈະເປັນແບບໃດນັ້ນ ເອົາເປັນວ່າເຮົາມີເຄສສຳພາດເພິ່ນເນາະ ເປັນວ່າເຮົາໄປຮັບຊົມພ້ອມໆກັນເລີຍ. ບໍ່ເຊື່ອກໍຕ້ອງເຊື່ອ ເລື່ອງເລົ່າຄວາມປະທັບໃຈ ຈາກຜູ້ຊົມໃຊ້ຜະລິດຕະພັນເມຕາເອັມ. ໄອຄິວນີ້ເປັນລູກຊາຍຜູ້ທີສອງ ເຈົ້າ ເນາະ ກໍຄືເພິ່ນປ່ວຍເປັນພະຍາດຕ່ອມທອນຊິນໃຫຍ່ ແລ້ວກະຢູ່ດັງເພິ່ນນີ້ເນາະ ໝໍບອກວ່າເປັນພູມແພ້ ແລ້ວກະເພິ່ນຊິມີເລື່ອງຂອງພະຍາດເລືອດຈາງພ້ອມ ເຈົ້າ ຕັ້ງແຕ່ເກີດເລີຍ ຄືເກີດມາກະຖືກອົບລະ ເຂົ້າເຕົາອົບ ຕັ້ງແຕ່ຕອນເກີດລະ ເພາະວ່າເພິ່ນເອີ້ນວ່າມີທາດສີເຫຼືອງເກືອບ 15% ຄັນຖ້າວ່າເກີນ 15% ຫັ້ນນະ ກະຖືວ່າອັນຕະລາຍ ຂອງເພິ່ນຫັ້ນ 14 ປາຍ ແຕ່ກະຕ້ອງໄດ້ເຂົ້າຕູ້ອົບນະ ເພິ່ນກະເລີຍວ່າມີອາການຊີດເຫຼືອງມາຕັ້ງແຕ່ນ້ອຍລະ ແລ້ວກະເປັນຄົນທີ່ສະໝອງບໍ່ຄ່ອຍໄວຕອນນັ້ນ ຊົ່ວເພິ່ນຊິເວົ້າໄດ້ນີ້ອາຍຸ 3 ປີ 3 ປີປາຍຈຶ່ງຄ່ອຍປາກ ແລ້ວກະເປັນແບບຊຶມໆ ເມື່ອຍໆ ບໍ່ຄ່ອຍຫຼິ້ນ ບໍ່ຄ່ອຍຫຍັງກັບໝູ່ ແລ້ວກະເລີຍວ່າສົງໄສວ່າມັນຜິດປົກກະຕິແລ້ວເນາະ ເຈົ້າ ແລ້ວກະເລີຍເອົາເພິ່ນກັບໄປກວດຄືນ ຕອນນັ້ນກະປົວມາໄດ້ 2 ປີ ແຕ່ກະຍັງຄືເກົ່າ ກະໄດ້ແຕ່ຢາພົ່ນດັງເນາະ ໃຫ້ເພິ່ນພົ່ນດັງທີ່ວ່າໃຫ້ເພິ່ນຫາຍໃຈໂລ່ງຂຶ້ນ ເພາະວ່າເວລາເພິ່ນນອນຫັ້ນນະ ເພິ່ນຈະນອນໂກນ ເພາະວ່າຕ່ອມທອນຊິນໂຕນີ້ ບ້ານເຮົາອາດຈະເປັນເອີ້ນວ່າອາມິດານ ອາມິດານ ມັນຈະໃຫຍ່ ໃຫຍ່ຜິດປົກກະຕິ ໃຫຍ່ຕັ້ງແຕ່ນ້ອຍໄດ໋ ເວລາເພິ່ນຫາຍໃຈນີ້ ໜ້າເອິກນີ້ຈົນແວບເຂົ້າ ໂອ້ ແມ່ນບໍ່? ແລ້ວກະນອນຈະໂກນສຽງດັງ ແລ້ວກະບາງຄັ້ງກະເປັນແບບວ່າຫາຍໃຈມັນຂາດໄປຫັ້ນນະ ເຈົ້າ ມັນຂາດການຫາຍໃຈ ແລ້ວບາດນີ້ຄ່ອຍກືດຂຶ້ນມາຄືນ ຂາດວັກຂາດຕອນ ຕອນກາງຄືນ ສ່ວນຫຼາຍຈະມີບັນຫາເລື່ອງກາງຄືນຫັ້ນ ທີ່ນອນສະແຄງທ່າໃດກະໂກນ ໂກນດັງຂຶ້ນເລື້ອຍໆ ແຮ່ງອາຍຸຫຼາຍຂຶ້ນແຮ່ງດັງຂຶ້ນ ເພາະວ່າຕ່ອມໂຕນັ້ນມັນຈະໃຫຍ່ຂຶ້ນມານຳ ແລ້ວບາດນີ້ເພິ່ນມາມີບັນຫາເລື່ອງເລືອດຈາງອີກນຳຊີ້ຫັ້ນນະ ທາລາຊີເມຍນີ້ເອື້ອຍຄິດວ່າຄືຊິໄດ້ຈາກເອື້ອຍນີ້ແຫຼະ ເພາະວ່າເອື້ອຍກະມີກຳມະພັນ ໂອ້ ແມ່ນບໍ່? ເປັນອັນນ່າເລືອດຈາງທາລາຊີເມຍ ເຈົ້າ ເພາະວ່າເອື້ອຍນີ້ເປັນພາຫະເລີຍເດ້ ເປັນພາຫະເນາະ ແມ່ນ ໄປເກີດລູກຢູ່ປະເທດເພື່ອນບ້ານ ກະກວດເຫັນຕັ້ງແຕ່ຜູ້ທຳອິດເລີຍວ່າເປັນເລືອດຈາງທາລາຊີເມຍ ພໍດີວ່າເອື້ອຍກະມາກິນໂຕມະເຮັງຂອງບໍລິສັດເຮົານີ້ແດ່ເນາະ ເຈົ້າ ກະເລີຍວ່າເຫັນລູກປ່ວຍແບບນີ້ ມັນມີທຸກພະຍາດເດ້ຂອງເຮົາຂາຍເນາະ ແມ່ນໆ ມັນມີທຸກໆພະຍາດເລີຍ ກະເລີຍວ່າເອົາໃຫ້ເພິ່ນກິນ ເພິ່ນກິນມາໄດ້ 2-3 ເດືອນແລ້ວ ເຈົ້າ ຮູ້ສຶກວ່າດີຂຶ້ນ ດີຂຶ້ນຫຼາຍຕັ້ງແຕ່ກິນຕອນທຳອິດເລີຍແຫຼະ ຕັ້ງແຕ່ທິດທຳອິດທີ່ກິນກະເຫັນຄວາມແຕກຕ່າງ ດຽວນີ້ຮຽນໜັງສືເກັ່ງ ສະໝອງໄວຂຶ້ນ ແລ້ວກະຢູ່ໂຮງຮຽນກະຄູກະຍ້ອງວ່າເພິ່ນຮຽນເກັ່ງດຽວນີ້ຫັ້ນນະ ແລ້ວກະມີພິກໄຫວຫັ້ນນະ ເຈົ້າ ແລ້ວກະອອກຫຼິ້ນນຳໝູ່ ແລ່ນນຳໝູ່ ປົກກະຕິຜ່ານມານີ້ເລີກຫຼິ້ນແລ້ວຄູວ່າເພິ່ນຈະບໍ່ຄ່ອຍໄປທ່ຽວກັບໝູ່ ເມື່ອຍຫັ້ນນະ ລາວວ່າເມື່ອຍ ເວລາໄປແລ່ນນະ ລາວບໍ່ຢາກແລ່ນ ມາເຮືອນກະມັນມີແຕ່ນອນ ແຕ່ກີ້ຫັ້ນນະ ແມ່ນບໍ່? ແລ້ວຫຼັງຈາກນັ້ນມາ ແລ້ວມາກິນຂອງເຮົາໃສ່ນີ້ ຮູ້ສຶກວ່າເພິ່ນ alert ຂຶ້ນ ຂອງເອື້ອຍໃຫ້ເພິ່ນກິນນີ້ ເອື້ອຍຈະໃຫ້ເພິ່ນກິນໂຕພູມແພ້ນຳເດ້ ຄູ່ກັນໄປ ເພາະວ່າເພິ່ນມີທັງຄໍ ແລ້ວກະທັງດັງເນາະ ເຈົ້າ ເອື້ອຍກະເລີຍໃຫ້ເພິ່ນກິນໂຕພູມແພ້ຫັ້ນໄປນຳ ກະຮູ້ສຶກວ່າດຽວນີ້ບໍ່ຄ່ອຍເປັນຫວັດ ແລ້ວກະເວລາລາວນອນດຽວນີ້ເລີ່ມບໍ່ຄ່ອຍໄດ້ຍິນສຽງໂກນລະ ເພາະວ່າຕ່ອມຢູ່ຄໍເພິ່ນຈະນ້ອຍລົງເດ້ ເອື້ອຍຖ່າຍວິດີໂອໄວ້ຢູ່ ຕ່ອມນີ້ແຕ່ກີ້ນີ້ມັນຈະຕັນຫູເລີຍ ເຫັນຫູໜ້ອຍດຽວທີ່ວ່າລາວຫາຍໃຈໄດ້ຊື່ໆຫັ້ນນະ ແຕ່ຫຼັງຈາກທີ່ກິນມາໄດ້ເດືອນໜຶ່ງເດືອນປາຍ ມັນເລີ່ມແຫ້ງ ຕອນນີ້ນີ້ເບື້ອງຂວາຍັງໜ້ອຍໜຶ່ງ ແຕ່ເບື້ອງຊ້າຍນີ້ແຫ້ງຫຼາຍລະ ເກືອບວ່າເປັນປົກກະຕິແລ້ວຫັ້ນນະ. ສົນໃຈຕິດຕໍ່ສອບຖາມ ຫຼື ສັ່ງຊື້ຜະລິດຕະພັນໄດ້ທີ່ 02098294228.